ຍ້າຍໄປ ຍ້າຍໄປ ຫອຍສາລີໃສແດ່ ໃສທາງໃດແດ່. ນີ້ຊິຕັກຕ່າງຫາກເລີຍ ແຊບຢູ່ບໍ່ ແຊບຢູ່ບໍ່ ກິນເຂົ້າຫັ້ນ. ມາ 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 ອະຮ່ອຍ ອະຮ່ອຍ. ມາເດີ ມາເດີ FC ທຸກຄົນເດີ. ໂອ້ ມັນກະເຕະຄໍມັນ ຄືຄວາຍເນາະ ຄວາຍວາບວາບໃສ່. ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນ ແລະ FC ທຸກຄົນ. ມື້ນີ້ບ່າວຄຳຜົງ ມື້ນີ້ມາເຮັດກິນທຸກຄົນ ຖ້າຄົນດຳນາ ກຳລັງດຳນາພີ່ນ້ອງ. ໂອ້ຍ ດຳນາໃກ້ຊິແລ້ວແລ້ວພີ່ນ້ອງ ຍັງໄຮ່ໜຶ່ງ. ມື້ນີ້ມາເຮັດກິນທຸກຄົນ ຕອນນີ້ມາເຮັດກິນຖ້າຄົນງານທຸກຄົນ. ຂອງແຊບ ຂອງແຊບພີ່ນ້ອງ ຫອຍເຊີຣີພີ່ນ້ອງ. ຄົນມື້ນີ້ມາເຮັດກິນຫອຍເຊີຣີທຸກຄົນ ຖ້າຄົນງານກຳລັງຢາກເຂົ້າມື້ນີ້ ໃກ້ຊິເພນແລ້ວທຸກຄົນເອີຍ. ໂອ້ຍ ຝົນກະແລ້ງອີກແລ້ວພີ່ນ້ອງ ບໍ່ມີນ້ຳ ດຳນາກະດີ. ຊື້ມາຄຸໜຶ່ງເຊົ້ານີ້ພີ່ນ້ອງ ຄຸໜຶ່ງ 30 ພັນພີ່ນ້ອງເອີຍ. ມີແຕ່ໜ່ວຍໃຫຍ່ໆ ໂອ້ຍ ທຸກຄົນ ຖາມວ່າຫອຍເຊີຣີກະແຊບບໍ່ພີ່ນ້ອງ? ແຊບພີ່ນ້ອງ ຕົ້ມກະແຊບ ຈາມ ສ່ວນຫຼາຍເພິ່ນຈາມຫັ້ນແຫຼະ ແຊບທຸກຄົນ. ອໍ ຕອນນີ້ກະທ່ຽງແລ້ວ ມາເບິ່ງຄົນງານເຮົາບາດນີ້ ຄົນງານໃກ້ຊິຂຶ້ນແລ້ວທຸກຄົນເອີຍ. ແດດແຮງມື້ນີ້ຫາ. ອັນນີ້ເປັນໄຮ່ຕະກ້າທຸກຄົນ ເພາະວ່າຊິແລ້ວແລ້ວ ຍັງປະມານສອງໄຮ່ນີ້ແຫຼະ. ອໍ ໂອ້ ແດດແຮງເດ້ພີ່ນ້ອງມື້ນີ້ ທຸກຄົນເອີຍ. ນີ້ກໍເພິ່ນຫຼົກກ້າໄປນຳ ຢາກເບິດແຕ່ຕານີ້ ກ້າສອງຕາ ຍັງຕານ້ອຍໜຶ່ງ ຍັງໄຮ່ໜຶ່ງ ໄຮ່ຫຼຸບພຸ້ນທຸກຄົນເອີຍ. ຕຳບັກຫຸ່ງກິນກັບຫອຍເຊີຣີພີ່ນ້ອງເອີຍ. ໂອ້ ໝາກຫຸ່ງກໍບໍ່ໃຫຍ່ດອກທຸກຄົນ ອຶດໝາກຫຸ່ງຍາມນີ້ບໍ່ຈັກມີເດ້ທຸກຄົນ. ເປັນໝາກຫຸ່ງ ບໍ່ແມ່ນໝາກຫຸ່ງພັນ ໝາກຫຸ່ງເຮົາທຳມະດານີ້ແຫຼະ ໝາກຫຸ່ງເຮົາປູກທຸກຄົນເອີຍ. ອໍ ທຸກຄົນ ຢູ່ໄທຫັ້ນ ໃຜຢູ່ ຄັນຢູ່ດົນຫັ້ນໄດ້. ເລີກແລ້ວບໍ່ນີ້ຫາ? ເລີກແລ້ວ. ອັນແລະ ສະບາຍດີທຸກຄົນ ທຸກຄົນ ເປັນແລ້ວ ອ້າຍມາລອງກອງແກງຂຶ້ນມາແລ້ວ. ຕາເຕັ້ນເດີ ຕາເຕັ້ນ ດາວເຕັ້ນຂ້ອຍມາວານ ເຕັ້ນເຊີຂ້ອຍວານ ເຫັນບໍ່ນີ້ ນີ້ ນີ້ ສອງໂຕນີ້ ບໍ່ໄດ້ປົບແລ້ວໂຕໜຶ່ງ ປົບແລ້ວ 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 ໄປ ຂຶ້ນ ຂຶ້ນ. ແດດແຮງເນາະ. ປ້າ ແຮງ ຮ້ອນຫຼາຍມື້ນີ້. ໂອ້ ຜູ້ຫຼົກກ້ານີ້ບໍ່ແດດບໍ່ນີ້ ບໍ່ຂຶ້ນບໍ່ນີ້ຫາ? ຜູ້ນີ້ຜົວບໍ່ມາ. ອັນນີ້ຜົວບໍ່ມາ. ບໍ່ມາເລີຍ. ເອີ ແລ້ວສະແດງວ່າບໍ່ໄດ້ກິນເຂົ້າເພນແລ້ວມື້ນີ້ເນາະ. ໂອ້ ແດດແລ້ວ ເພນແລ້ວ ເພນແລ້ວ. ພົດເລີຍນະ. ອໍ ຕອນນີ້ກຳລັງຕົ້ມຫອຍຖ້າຄົນງານທຸກຄົນ ຄົນງານກໍຂຶ້ນມາແລ້ວ. ເຂົາມາຫຼົກກ້າ. ພິກແຫ້ງເທົ່າບໍ່ໄດ້ອອກເລີຍ ພິກດິບໆນະ ກິນພິກດິບຢ່າມັນ. ເອົາຕົວແດງຫັ້ນໃສ່. ແດງບໍ່ແດງກິນໄດ້ໝົດ. ເອົາໝົດ ເພິ່ນເລີ່ມກວດເບິ່ງ. ແຕ່ລະພອຍກໍເປັນຫັ້ນຍຳ. ເປັນນະ ຄົນນ້ອຍໆນະ. ອ້າ ເຮີ້ຍ ເອົາແມ່ ຊິແກະຫຍັງແບບເລື່ອງ ຕົ້ມຫອຍສາລີເພິ່ນໄປໝໍນະ ຊື້ມື້ເຊົ້າ. ເອີ ຊື້ຢູ່ຕະຫຼາດນະ. ບໍ່ ຊື້ນຳບັກ ນ້ອງເອກ. ເອີ ນ້ອງເອກ 20 ພັນຄຸໜຶ່ງ. ມັນຕົວ ເອົາ 20 ພັນເດ້ ລາວແນມໃສ່ເງິນລາວຊອງມັນ ຂາຍ. ລາວບໍ່ຢາກຂາຍບໍ່ໄດ້ມື້ເຊົ້ານີ້ ລາວຢາກໄດ້ 30 ລາວຢາກໄດ້ 30 ເອີ ຂອງເວົ້າກັບ ຂອງເວົ້າກັບລາວ 30 ລາວກໍຈະຂາຍ 30 ເລີຍ ເອົາມື້ລະຄູ່ 10 ພັນ ພັດລາວຫົວຊື່ໆ 10 ພັນເອົາມາໃຫ້ເດີວ່າຖັງ ລາວຫົວ ຫົວລະ ອໍ ເຢັນຄັກອີ່ຫຼີ ຄຸໜຶ່ງ 30 ພັນກໍພໍກິນແລ້ວ ຫອຍສາລີ ມີແຕ່ໃຫຍ່ໆໄດ້ຊ່ຳແຂນນີ້ໄດ໋ ລືມໄດ້ກ່ອນ ເອີ ເຮົາປີແຕ່ເກົ່າເຮົານີ້ໄປຫາ ບໍ່ ຄັນມັນນ້ອຍບໍ່ເປັນຕາຈະກິນເນາະ ນີ້ມັນໃຫຍ່ ມັນໃຫຍ່ ມັນແຊບ ປີແຕ່ເກົ່າເຮົາໄປຫາ ເຮົາບໍ່ໄດ້ຍ່າງເນາະ ເອີ ໝາກນາວ ເຈັບໝາກນາວ ໄປ ໄປເອົານາວ ໄປ ບໍ່ມີໃຜລົງເນາະ ເງິນຂ້ອຍທຳມາແລ້ວເປັນເລື່ອງຂອງມື້ ໂພນ ທ່ຽງ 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 ຫັ້ນເດ້ ເວົ້າບໍ່ມີໝາກກະຖິນ ເອົາຢູ່ໃສນີ້ຫາ ເຫັນດອກ ຕົ້ມໄກ່ມາເຕັມໝໍ້ ກິນໄກ່ຄູ່ມື້ຈົນ ພິກດິບກໍແຊບຄືກັນ ມັນຊິເປັນຫຍັງ ສົ້ມຫວານໆ ເອົາປາຈາຕົວນ້ອຍ ເອີ ແຕ່ເຊົ້ານ້ອຍຜູ້ໃດຫັ້ນໄດ້ຕາ ເອີ ກະພໍດີ ກະພໍດີນີ້ ໃຊ່ບໍ່ໝາກກະຖິນ ຢ້ານເບື່ອນະ ຄືຈະໃຫ້ທະເລ ຫຍັງ ເບື່ອ ຕົ້ມແລ້ວຍັງເບື່ອ ປ່ຽວ ມັກປ່ຽວຊຸ ມັກປ່ຽວບໍ່? ບໍ່ມັກປ່ຽວ ໝໍ້ໂຈມມາກັນຊຸ ໃນປາກເມື່ອຍໄປ ເມື່ອຍລະມາເດີ ມາເດີ ກິນຕຳບັກຫຸ່ງນຳກັນເດີ ຢ່າພາເມືອ ເພິ່ນຕຳບັກຫຸ່ງແຊບໆກັບຫອຍເຊີຣີ ເນາະ ຂອງເຖົ້າກິນຕົວລອກ ຕຽວ ເນາະ ໃຫ້ໄດ້ ກໍບໍ່ຮູ້ຈັກວ່າເຈົ້າມີໝາກຫຸ່ງ ໝາກຫຸ່ງແຊບ ໂອ້ ມັນໃຫຍ່ນຳກໍບໍ່ທັນ ມື້ໜ້າຈະໄປຊື້ນຳກ່ອນ ໂນ່ນ ໂນ່ນ ບຸນ ໂນ່ນ ບຸນ ໂນ່ນ ຕອນນັ້ນເຈົ້າວ່ານ້ຳນ້ອຍບໍ່? ຢາກຍັງຊິ ໂຍແລ້ວນະ ຊີມເບິ່ງດູ ແຊບບໍ່? ຊີມເບິ່ງຊະກ່ອນ ລອງເບິ່ງດູ ນົວຫຼືບໍ່ນົວ? ເອົານົວໆແດ່ ນີ້ເປັນຕາແຊບນີ້ ປາໂທ້ ເປັນຕາແຊບແທ້ ໂອ້ ຕຳບັກຫຸ່ງຕອນທ່ຽງນີ້ ໃສ່ກັບໝາກກະຖິນ ໂອ້ຍ ບໍ່ຢາກພັນລະນາເລີຍ ຊີມດູ ມາລອງເບິ່ງດູເນາະ ສຸດຍອດແມ່ນບໍ່? ແຊບຫຼືບໍ່ແຊບ? ຍົກມື ຈັກຍົກມືແນວໃດ ຈັກແຊບຈັກບໍ່ແຊບ ມີແຕ່ຍົກມືຢ່າງດຽວ ເອົາບໍ່ ເອົາຖ້ວຍມາ ຖ້ວຍມາ ຖ້ວຍ ຄັກໆໆ ລາບຄວາຍນີ້ຫາ ໂອ້ ໄດ້ອາຫານແຊບເລີຍເດ້ ຟັງເວົ້ານີ້ເນາະ ບໍ່ຈັກລາບຄວາຍ ບໍ່ຈັກຫອຍເຊີຣີ ໂອ້ ເອົາ ເອົາ ເອົາກໍບໍ່ເອົາ ຊູແນວ ໂອ້ຍ ຈະເປັນຄົນອະໄລເດ້ ນີ້ ຢາຍໄປ ຢາຍໄປ ຫອຍເຊີຣີ ໃສ່ແດ່ ໃສ່ທາງໃດແດ່ ຕົວ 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 ນີ້ ຊິຕັກຕ່າງຫາກ ແຊບຢູ່ບໍ່? ແຊບຢູ່ບໍ່? ກິນເຂົ້າຫັ້ນ ຕົວນ້ອຍ ຕົວນ້ອຍ ມາ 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 ອະຮ່ອຍ ອະຮ່ອຍ ມາເດີ ມາເດີ FC ທຸກຄົນເດີ ຕາຍເດີ ຕາຍເດີ ແລ້ວກໍແຫ້ງ ເອົາບ່ວງເລີຍເດີ ຕັກເອົາຫອຍເຊີຣີ ບ່ວງບໍ່ ອໍ ບໍ່ ມັນແພ້ ມັນແພ້ຫອຍ ຫອຍເຊີຣີ ຫອຍເຊີຣີ ໂອ້ ເປັນຕາແຊບເລີຍ ຫອຍເຊີຣີນີ້ ໜ່ວຍບັກໃຫຍ່ ມາ ເຮີ້ຍ ມາ ມາ ມາກ່ອນ ຊໍ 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 ໃສ່ຕຳຫຸ່ງ ປາດໂທ້ ເພິ່ນຕຳເຖິງນ້ຳໝໍ ກ້ອຍແຊບຫອຍນີ້ ກ້ອຍໃສ່ມົດແດງຄັກ ໆ ຍັບເຂົ້າມາ ໃນໜັງ ຄັນມົດແດງ ໂອ້ຍ ໂອ້ ເຈ້ເພິ່ນບໍ່ໄດ້ກິນແລ້ວມື້ນີ້ ມີແຕ່ຫາຍໍໃຫ້ໝູ່ກິນຫອຍເນາະ ພຸ້ນ ສອງສາມ ປາດໂທ້ ຫອຍເຊີຣີ ເອົາບ່ວງນີ້ເດີ ຫອຍເຊີຣີ ຫອຍເຊີຣີ ນີ້ໄປປົງມາ ນີ້ ນີ້ ອາຫານບໍ່ຢາກຖືກປາກປານໃດເດີ ນີ້ເດີ ເອົາ ມີແຕ່ຫອຍເຊີຣີນີ້ແຫຼະ ເຈົ້າ ສະບາຍດີ ມີຜູ້ຄົນຈົບໆງາມໆໝົດນີ້ ເຫັນບໍ່ນີ້ ນີ້ ຜູ້ນີ້ ຜູ້ນັ່ງຢູ່ຫັ້ນ ຄົນກ້າພີ່ນ້ອງ ອໍ ຄົນກ້ານີ້ຈົນ ໂອ້ຍ ຫຍາບ ສຳເລັດ ຄົນກ້າແຕ່ລະມື້ ພຸ້ນ ນີ້ສາວນ້ອຍຕົກຕຽງນະ ກັບຜູ້ເດໃສ່ໝວກນະ ຜູ້ງາມໆກວ່າໝູ່ ປາດໂທ້ ດຳນາກໍໄວອີກ ຈັບ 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 ໂອ້ຍ ສາວນ້ອຍຕົກຕຽງບໍ່? ເຫັນບໍ່? ຄົນຫຼືວ່າສາວນ້ອຍຕົກຕຽງຫາ? ຕຳຫຸ່ງ ນີ້ກໍຜັກກະຖິນພີ່ນ້ອງ ຜັກກະຖິນບ້ານເຮົານີ້ພີ່ນ້ອງ ຜັກທຳມະຊາດ ປອດສານພິດ ພີ່ນ້ອງ ນີ້ເຫັນບໍ່? ໂອ້ ມື້ນີ້ແດດ ແດດພິລຶກເລີຍເນາະ ກິນຄົນງານເຮົາມາ ຂຶ້ນມາເມື່ອຍໆ ກິນ ກິນໃຫ້ມີເຫື່ອມີແຮງ ບໍ່ຈັກເນື້ອຄວາຍ ບໍ່ຈັກຫອຍເຊີຣີ ບໍ່ຈັກຕຳໝາກຫຸ່ງ ມີແຕ່ຂອງແຊບໆ ມື້ນີ້ຫາ ໂອ້ ສຸດຍອດແລ້ວ ອາຫານບ້ານນາເຮົາເນາະ ຫາໃສໄດ້ຊ່ຳນີ້ ຖືວ່າສຸດຍອດແຫຼະ ຫອຍມັນຍັງອອກ 02 ມັນອອກ 03 ກິນຫອຍເຂົ້າຍັງ ກິນໜັງເຂົ້າໝົດບໍ່ ເຂົາວ່າ. ໂອ້ ເອີ້ນວ່າທຸກຄົນນະແຊບ ຕຳຫຸ່ງ ບໍ່ແມ່ນຍ້ອງຕົວເອງບໍ່? ເຮັດເອງຍ້ອງເອງ ໃຜຈັກມີແຕ່ວ່າແຊບ. ພໍເດີ ພໍເດີ ກິນຫອຍເດີ ຈະເປັນຄືນາງແພງຕອນລູກ ແມ່ ແມ່ເອົາຄຳສ່ຳໃນລອດໄໝ? ແມ່ເອົາຄຳສ່ຳນີ້ ໄປຊື້ຢູ່ໄພໂຊຍແພງບໍ່ ແພງຍັງຊື້ເນາະ ມັນແຊບຢູ່ພຸ້ນຫາ. ຂຶ້ນມາເມື່ອຍໆ ກິນຫຍັງກໍແຊບເນາະ ເຮັດວຽກເຮັດງານ ແຊບໄດ໋ ຍາມເຮັດວຽກນີ້ ເຮົາເຮັດວຽກຂຶ້ນມາເມື່ອຍໆ ກິນຫຍັງກໍແຊບໄປເບິດ. ເຂົາຈາມຂາຍຫັ້ນນະ ຄັກອີ່ຫຼີນີ້ຫະ. ເອີຍ ຂອບໃຈ. ມາເດີທຸກຄົນເດີ ມາກິນເຂົ້າທ່ຽງເດີ ຂຶ້ນມາແຕ່ດຳນາທຸກຄົນເອີຍ. ປ່ຽນອາຫານກິນມື້ນີ້ຫັ້ນ ຫອຍເຊີຣີ ຕຳຫຸ່ງ ຫອຍເຊີຣີ ຕຳບັກຫຸ່ງ ແລ້ວກະລາບເນື້ອຄວາຍທຸກຄົນ. ວານນີ້ເພິ່ນມາເພຍ ມື້ຊືນນີ້ເພິ່ນມາເພຍແຫຼະ ມື້ນີ້ມາປ່ຽນອາຫານກິນອີກ. ຢູ່ບ້ານໄຮ່ບ້ານນາເຮົາພີ່ນ້ອງ ຂອງຢູ່ຂອງກິນພໍໄດ້ຢູ່ໄດ້ກິນ. ກິນແບບທຳມະຊາດ ທຳມະຊາດ. ເສັດຕຳບັກຫຸ່ງເນາະ. ໂອ້ ແຊບອີ່ຫຼີ ຟັງເວົ້ານີ້. ເອົາໄປແທ້. ແຊບ. ໝາກກະທິນນີ້ເບິດແລ້ວທາງນັ້ນ ຄືບໍ່ປັນທາງນັ້ນ ໝາກກະທິນນີ້. ຢູ່ນີ້ຄົນກິນບໍ່ຫຼາຍ. ໝາກກະທິນຊິບວບຕິ. ຕະຫຼົກເນາະ ກິນເຂົ້ານີ້ຕ້ອງມີຫົວ. ໂອ້ ອີລິນ ອີລິນຫົວຄັກກວ່າໝູ່ ເບິ່ງມັນ ວ້າ ກວບແລ້ວກໍແລ້ວແຫຼະເນາະ. ອີນາຍນີ້ກິນເຂົ້າຄືຊິກວບແລ້ວ. ອີນາຍນີ້ກິນເຂົ້າຊິກວບຕິບເຂົ້າເລີຍຕິ. ບໍ່ແລ້ວລາວເນາະ ໄດ້ກະໝູຢື້ເສຍຢື້ ເຮັດແຕ່ກວບມ້ຽນແລ້ວກໍແລ້ວແຫຼະ. ວ່າຄັກອັນນີ້ ເປັນຕົວນັ້ນແລ້ວ ມີເຂົ້າຢູ່ຈ້ະ ເຂົ້າມາຍົກໃສ່ ຍົກໃສ່ລົດຕຳບັກຫຸ່ງ ບັກເຊຍຫົວອີ່ຫຼີຈ້າວ່າເນາະ ບັກເຊຍຫົວອີ່ຫຼີ ອັນນີ້ຂ້ອຍ ນັ້ນເຫັນບໍ່ ເພິ່ນກິນຕຳບັກຫຸ່ງແຊບ. ເອົາເລີຍ ນີ້ແຫຼະ ອ່ະ ຕົ້ມບໍ່ໝົດ ມັນເຕັມໝໍ້ກ່ອນ. ຕົ້ມບໍ່ໝົດຊ້ຳແມ່ນບໍ່? ອໍ ກິນບໍ່ອີ່ມກໍຕົ້ມໃໝ່ ຍາກຫຍັງ. ຈາມເອົາໂລດ ເຂົາຢູ່ນີ້ ຈາມເອົາແຮງແຊບລະ ຈາມເອົາ. ຄືເກີບເຂົາ ໝູເຮົາກິນຫຼາຍ ມີທ້ອງເຕັ້ນບໍ່ດີ ເປັນທ້ອງໃຫຍ່ ຕ້ອງເພິ່ນມາລົງຫົວ ແມ່ ແມ່ ຂີ້ມັນຫັ້ນ. ໂອ້ ຄັກ ມັນອີ່ມແລ້ວເຮີ້ຍ. ນັ້ນ ເຫັນບໍ່? ເຫັນບໍ່? ປານນັ້ນກິນແລ້ວຫາກະທ້ວງ ເຈົ້າຊິໄດ້ກິນແຫຼະບາດນີ້ ເຈົ້າເຫັນແຫຼະ ເພິ່ນຊິໃຫ້ກິນນັ້ນແຫຼະນະຮະ. ໂອ້ຍ ຊື້ສົມຜັກແລ້ວພັດບໍ່ອອກມາບາດນີ້ ໄປແຂນມ້ຽນຢູ່ກາງງາມ່ວງພຸ້ນ. ເອົາມາ ມາລິນມາ ລືມ. ມາ ສາວລິນມາ ກິນໃໝ່ ເຈົ້າກໍກິນໃໝ່ອີກ. ສາວລິນຂຶ້ນດັງ. ໂອ້ ພຸ້ນ ສົມຜັກ ຫາກະເຫັນ. ສົມຕີນ ສົມຕີນ ຕີນຄວາຍ ຮີບແກະ ຮີບແກະຫາ ກິນໃໝ່ ກິນໃໝ່. ເອົາ ເອົາມາ ແຂນໄວ້ໃນກອງມ່ວງ ແລ້ວກໍລືມ ອັນໃດບ່ວງນ້ຳ ແນ່ຖ້ວຍນ້ຳ ແຊບ. ຖົງເທົ່າໃດນະ? ຖົງ 5000 ຮະ? ຖົງ 10. ເທົ່ານ້ຳຫວານນັ້ນແຫຼະ ຖົງ 5000 ເນາະ. ຂອບຕີນກູມື້ນີ້ນີ້ ກູບໍ່ໄດ້ເວົ້າຫຍັງເດີ. ບອກແລ້ວບໍ່ໃຫ້ມັນກິນ ກິນແຕ່ຜູ້ດຽວ. ມາຖ່າຍແຕ່ຄົນໄຫ້ນີ້. ກິນ ຕ້ອງເບິດແລ້ວ ຜົມນ້ຳຕາຍ້ອຍ. ຜູ້ກິນໄດ້ເນາະ ຜູ້ກິນບໍ່ໄດ້ຍອມແລ້ວ ໝາກເຜັດກໍດີ ກັດກໍດີ. ໃຫ້ລຸງ ໃຫ້ລຸງ. ເອົາໄປ ກິນນຳກັນ ກິນນຳກັນ. ຄັກແທ້ ມີຫອຍ ຫອຍ ປ້າ ຕ້ອງກິນໝາກເຜັດກິນ. ເອົາມາ ໄປ ເອົາມາ ໄປ ໄປ ໄປ. ໂອ້ ກິນໝາກເຜັດນີ້ ກະເພາະດີເດ້ນີ້ ກະເພາະບໍ່ດີນີ້ເສັດໂລດນີ້. ຖ່າຍແລ້ວອ້າປາກກວ້າງໆ ແລ້ວຈຶ່ງຄ່ອຍຫຍັດໝາກເຜັດໃສ່. ກິນເບິດ ກິນສົມຜັກນີ້ ໂຄດບັກເປີດ ມາແລ້ວມັນເຫັນ ດຽວຫຸ່ນໜູໄມ່ດີ ມາແລ້ວ. ໂອ້ຍ ມາກິນເຂົ້າຫຼາຍປານນີ້ ມັນຫຸ່ນມັນບໍ່ດີ ມັນກໍຊິໄປຊະແລ້ວ. ໃຜຈະກິນຫຼາຍ ມາຫຼາຍມາກິນ ບໍ່ໄດ້ຢູ່ເລີຍ ນີ້ມາເທອ່ານ ເອົາ ກິນໃຫ້ໝົດໃນວັນລາບ. ໂອ້ຍ ດຽວກູຫາ ເອົາແມ່ເກັບ. ໂອ້ຍ ພີ່ນ້ອງເອີຍ ຫອຍສອງສາມເສັດອຸລູດພີ່ນ້ອງ. ໂອ້ ຄວາມແຊບພີ່ນ້ອງ ແບບນີ້ແຫຼະ ຢູ່ບ້ານໄຮ່ບ້ານນາເຮົາທຸກຄົນເອີຍ ກິນຫຍັງກະແຊບ ຂຶ້ນມາແຕ່ວຽກແຕ່ງານເມື່ອຍໆ ຊ່ວງເຮັດໄຮ່ເຮັດນາ ເຫຼືອແຕ່ ກາບຕົ້ມບໍ່ເບິດທຸກຄົນ ຍັງອີກຢູ່ຄຸເຕັມຫ້ອຍ ອັນເຕັມໝໍ້ກ່ອນທຸກຄົນເອີຍ. ແຕ່ວ່າກໍໜ້າຈະໂອເຄແລ້ວຊ່ຳນີ້ ມື້ນີ້ ແຊບໆ ພີ່ນ້ອງ ກິນຫຼາຍຄູ່ຫຼາຍຄົນ ຢູ່ໄຮ່ຢູ່ນາແບບທຳມະຊາດບ້ານໄຮ່ບ້ານນາເຮົາທຸກຄົນ. ມື້ນີ້ກໍແດດແຮງໆ ເລີຍທຸກຄົນເອີຍ. ຖືວ່າຄລິບມາຮອດນີ້ກໍຊິໄດ້ຈົບຊ່ຳນີ້ກ່ອນເດີພີ່ນ້ອງເດີ. ຂໍກາບຄຳວ່າສະບາຍດີ ສະບາຍດີສູ່ຄູ່ສູ່ຄົນ.